ໂດນັລ ທຣຳນີ້ລາວມາ 4 ປີ ເອົ້າ ສົມມຸດວ່າລາວ ບັງດາລາວຈົບ 4 ປີ ເຄິ່ງກາງເທີມລາວລົງ ລາວໃຫ້ຜູ້ໃໝ່ເປັນ. ອາດຈະເປັນ ເຈດີ ແວນ ອາດຈະເປັນ ມາໂກ ໂຣບິໂອ ມາເປັນປະທານາທິບໍດີແທນ. ກໍປ່ອຍພວກນີ້ລົງ ກໍເປັນໄດ້. ເມື່ອຍແລ້ວກໍເຊົາ. ຖ້າທຳລາວພໍແລ້ວ. Ce n'est pas parce que j'ai tapé cette courte phrase qu'il faut trop réfléchir, les amis. ນ້ອງ ເຂົາກໍອ່ານຂໍ້ຄວາມເຈົ້າມາດົນແລ້ວ ທັງພາສາໄທ ທັງພາສາຝຣັ່ງເສດ ທັງທີ່ເຈົ້າແປມານະ ເຂົາອ່ານເຈົ້າມາດົນແລ້ວ. ພາສາໄທກໍຟັງໄດ້ຊັດວ່າເຈົ້າຄິດຫຍັງຫັ້ນນະ. ການເວົ້າ ການຂຽນ ມັນບອກຕົວຕົນໄດ໋ຫຼານ ມັນບອກໄດ໋. ຄັນຊັ້ນລູກບໍ່ຕອບໄດ໋. ມີບາງຂໍ້ບາງຄວາມຫັ້ນນະ ເຈົ້າບໍ່ເຂົ້າໃຈ ເພາະວ່າເຈົ້າບໍ່ໄດ້ເຂົ້າໃຈ ເຈົ້າບໍ່ຢາກມາຢູ່ອາເມລິກາ ເຈົ້າບໍ່ມາຢູ່ການາດາ ເຈົ້າບໍ່ເຫັນ ເຈົ້າຢູ່ໃນໂລກໜຶ່ງອີກ. ໂລກຂອງເຈົ້າຢູ່ເປັນໂລກເມືອງໄທເດ້. ໂລກເມືອງໄທເຂົາເຫັນອີກແບບໜຶ່ງເດ້ ເຂົາເຫັນອີກແບບໜຶ່ງ ເພາະປະໂຫຍດຕ່າງກັນ. Les intérêts différents ເດ້ ມັນຕ່າງກັນຢູ່ບ່ອນນັ້ນ. Les commentaires ne disent pas tout. ເຂົ້າໃຈ ອັນນັ້ນແຫຼະເຂົາວ່າ ມັນບໍ່ໄດ້ມີຄວາມຈິງໃຈຫັ້ນນະ ມັນບໍ່ໄດ້ມີຄວາມຈິງໃຈ. ເວົ້າເພື່ອຫຍັງແຫຼະ? ເຮັດເພື່ອຫຍັງ? ເຈົ້າຄິດງ່າຍໆຕິ ເຂົາຢາກໄດ້ປະຊາທິປະໄຕ ຄືພວກລຸງນີ້ກໍໄດ້. ຊິໃຜມາເຮັດກໍໄດ້ ໂດນັລ ທຣຳ ຫຼືໃຜກໍໄດ້ ເທວະດາກໍໄດ້ ຫຼືວ່າໝາເຮັດໄດ້ກໍຊິໃຫ້ໝາເຮັດນະ ດຽວນີ້ນະ ຈັດການພວກລາວແດງນີ້ນະ ເນາະ. ຟັງເອົາເທົ່ານັ້ນແຫຼະ ຈົບ ບາຍບາຍ ລາຕີສະຫວັດ ກູດໄນ ເບິດທຸກຄົນ. ຍາກຊິເຂົ້າໃຈ ລາວກໍວ່າລາວສະຫຼາດຜູ້ໜຶ່ງ ເປັນທຳມະດາແຫຼະເນາະ. ຄົນປັນຍາຊົນເຂົາກໍຖຽງ ຖຽງກໍຖຽງ ລຸງກໍເວົ້າຄວາມຈິງ. ຢ່າຊັອກເດ້ ເວລາລຸງເວົ້າໄປ ຢ່າຊັອກເດ້. ຄົນໄທຟັງຢູ່ ຢ່າຊັອກ. ພວກເຈົ້າຟັງເອົາແລ້ວໄດ້ຄວາມຮູ້ໄປແກ້ໄຂເດີ້. ບາຍບາຍ ພົບກັນໃໝ່ໃນມື້ອື່ນ. ລາຕີສະຫວັດ ກູດໄນ ບອນນຸຍ ເບິດທຸກຄົນ. ເຈົ້າກໍໃຫ້ຂ້ອຍຕອບຢູ່ເລື້ອຍແຫຼະ ຕາຕາລາ.